ວັດປ່າດານກະຕ່າຍ ຄັນໄດ້ທາງລັດ ເຮັດດ້ວຍໄມ້ເປັນທ່ອນເລີຍ ຕັ້ງຢູ່ເນີນເຂົາ ທາດສູງສະຫງ່າ ພີ່ນ້ອງເອີຍ ສູງດາດຟ້າພຸ້ນ ພີ່ນ້ອງເອີຍເນາະ ຫຼືວ່າຫຼາຍອົງມາຢູ່ນີ້ເນາະ ພີ່ນ້ອງ. ນີ້ ພໍ່ເລີໄດ້ມາບ້ານກົກກະຕ່າຍເນາະ ມີວັດ ວັດມີຮູບປັ້ນກະຕ່າຍຢູ່ພຸ້ນເນາະ ເພິ່ນເຮັດສາລາໃໝ່ນີ້ ງາມ ເພິ່ນ ທາງໃນຄລິບເລີຍທຸກຄົນເນາະ ໝູ່ບ້ານເຂົາເຈົ້ານັ້ນຈະຍາວມາຮອດພີ້ເລີຍທຸກຄົນເນາະ ຍາວມາຮອດພີ້ເລີຍນະ ສ່ວນຫຼາຍເປັນຂີ້ຫີນເນາະ ປາສາດຫີນໂນນພູເດ້ ວັດເນາະ ໃນວັດແຫ່ງນີ້ເນາະ ບໍ່ຮູ້ວ່າວັດຫຍັງ ດຽວເຮົາໄປເບິ່ງກັນພີ່ນ້ອງເນາະ ຈະມີຮູບອັນປັ້ນກະຕ່າຍເນາະ ເປັນສິ່ງສະຖິດຄູ່ບ້ານ ໃນບ້ານກົກກະຕ່າຍນີ້ເນາະ ຫໍແຈກຕັ້ງຢູ່ເທິງພຸ້ນພີ່ນ້ອງເນາະ ພໍ່ເລີຈະມາທ່ຽວມາຊົມບັນຍາກາດເນາະ ພາຍໃນວັດ ບ້ານກົກກະຕ່າຍເນາະ ພີ່ນ້ອງເນາະ ມີຮູບກະຕ່າຍ ກະຕ່າຍຫຼາຍເດ້ຕະກີ້ເດ້ ຈາກການຊັກຖາມຈາກຊາວບ້ານເນາະ ມີຮູບປັ້ນກະຕ່າຍພີ່ນ້ອງ ເດ້ ຊື່ວັດປ່າ ວັດປ່າດານກະຕ່າຍພີ່ນ້ອງ ອັນນີ້ຄືວັດປ່າດານກະຕ່າຍເນາະ ຂີ້ຫີນຕັ້ງເລີຈະໂກຢູ່ເນາະ ນີ້ພີ່ນ້ອງເອີຍ ບໍ່ຮູ້ວ່າມີອັນຍາຄູຢູ່ຫຼືບໍ່ເນາະ ໂອ້ ຕັ້ງທະເລີຢູ່ພີ່ນ້ອງເນາະ ຂໍເຂົ້າເດີ ໄຂບໍ່ໄດ້ຊ້ຳພີ່ນ້ອງເອີຍ ແໜ້ນອີ່ຫຼີ ທຳຈາກໄມ້ເດີໄດ໋ເນາະ ປະຕູທາງເຂົ້ານີ້ ເຂົາເອີ້ນວ່າອີ່ຫຍັງພີ່ນ້ອງ ໄມ້ລຳບັກໃຫຍ່ເນາະ ປະຕູທາງເຂົ້ານີ້ ປະຕູໂຂງເຂົາເອີ້ນວ່າເນາະ ເອີ້ນວ່າປະຕູໂຂງພີ່ນ້ອງ ອັນເສົາແລ້ວໄຜ່ກໍຕ້ອງໄດ້ໃຊ້ຈ່າຍຄຳແບບນີ້ເນາະ ແລ້ວກໍມີຂີ້ຫີນຢູ່ລຸ່ມນະ ເນື່ອງຈາກວ່າມັນບໍ່ມີຊີເມັນພີ່ນ້ອງ ບໍ່ມີຊີມັງເນາະ ຫີນຫ້ອນ ການສ້າງທາງກໍໝົດຫຼາຍພີ່ນ້ອງເນາະ ຢູ່ໃນປ່າເລີຍ ວັດດານກະຕ່າຍເນາະ ວັດປ່າດານກະຕ່າຍພີ່ນ້ອງ ນີ້ແຫຼະບັນຍາກາດເນາະ ບໍ່ຮູ້ວ່າມີຍາຄູຫຼືຍາທ່ານຢູ່ຫຼືບໍ່ເນາະ ກໍບໍ່ໄດ້ຖາມຂໍ້ມູນນີ້ ເຂົ້າມາເລີຍພີ່ນ້ອງເອີຍ ຊົມບັນຍາກາດພາຍໃນວັດເຂົາເຈົ້າເນາະ ແຫ່ງນີ້ເນາະ ມັນເປັນໜ້າທ່ຽວຊົມນະ ບັນຍາກາດຢູ່ໃນປ່າໃນດານ ເຂົາເອີ້ນວ່າດານເນາະ ຜູ້ໄທເນາະ ຢູ່ໃນປ່າພີ່ນ້ອງ ນີ້ເນາະ ມັນຈະມີລົດຂຶ້ນໄດ້ໄດ໋ນີ້ ມັນຢູ່ໃນເນີນເຂົາເນາະ ວັດແຫ່ງນີ້ຢູ່ໃນເນີນພູເນີນເຂົາ ຄົນຍ່ອມບໍລິສຸດດ້ວຍປັນຍາເພິ່ນ ນີ້ ໂອ້ ອັນນີ້ຂັ້ນໄດທາງລັດເນາະ ຂັ້ນໄດທາງລັດ ເຮັດໂດຍໄມ້ເປັນທ່ອນເລີຍ ໄມ້ເປັນທ່ອນເລີຍ ໄມ້ດູ່ ໄມ້ແດງເລີຍພີ່ນ້ອງເນາະ ລຽນຂຶ້ນເລີຍເນາະ ນີ້ເລີຍບັນຍາກາດພາຍໃນວັດນີ້ເນາະ ເຂົ້າມາຜູ້ດຽວເລີຍພີ່ນ້ອງເນາະ. ໂອ້ ມີພະທາດອົງໃຫຍ່ໄດ໋ຢູ່ນີ້ພີ່ນ້ອງ ເນາະ ເສັ້ນທາງຂຶ້ນມີສອງແງ່ ມານີ້ສອງແງ່ທຸກຄົນ ເນາະ ແຕ່ວ່າລົດເພິ່ນໄປເພິ່ນມາຢູ່ເນາະ ບັນຍາກາດ ໂອ້ ຂຶ້ນສູງຮະພີ່ນ້ອງເນາະ ຢູ່ພູສູງ ຕັ້ງຖິ່ນຖານຢູ່ສູງຂະໜາດທຸກຄົນເນາະ ມີຄົນຢູ່ຢູ່ບໍ່ເນາະພີ່ນ້ອງ ຄືງຽບຊະເນາະ. ວັດບໍ່ມີຍາຄູຈົນບໍ່ຈັກເນາະ. ໂອ້ ຈະຂຶ້ນພຸ້ນອີກໄດ໋ນ້ອງເອີຍ ອາດຈະບໍ່ມີຍາຄູຢູ່ເນາະ ບໍ່ມີຍາຄູຍາທ່ານຢູ່ ຈະບໍ່ຈັກພີ່ນ້ອງເນາະ. ກໍບໍ່ເຫັນແລ້ວເນາະ ຂຶ້ນມາກໍໄດ້ເນາະ. ເນາະ ວັດນີ້ກໍເຄີຍມີຄວາມຮຸ່ງເຮືອງ ແລະກໍໜ້າທ່ຽວຊົມເນາະ ວັດນີ້ເນາະ ຕັ້ງຢູ່ໃນປ່າແຄມບ້ານ ໂນນພູໂນນຜາເນາະ. ຕັ້ງຢູ່ເນີນເຂົາ. ຫ້າມເຂົ້າພາຍໃນ. ທາດສູງສະຫງ່ານ້ອງເອີຍເນາະ. ຫຼັງຈາກກາບໄຫວ້ເພິ່ນສຳເລັດເນາະ ບາງເລີນີ້ມັນບໍ່ມີຂາຕັ້ງກ້ອງພີ່ນ້ອງ ກໍເລີຍບໍ່ໄດ້ເຫັນເນາະ. ໂອ້ ທາງເທິງພຸ້ນກໍມີດາດຟ້າເດ້ພີ່ນ້ອງເນາະ. ດຽວເຮົາຂຶ້ນໄປເບິ່ງນຳກັນເນາະ. ແຕ່ລົດເຂົາເຈົ້ານີ້ຂຶ້ນມາໄດ້ ຂຶ້ນມາໄດ້ລົດເຂົາເຈົ້ານີ້ເນາະ. ແຕ່ກໍບໍ່ຮູ້ ເຂົ້າມາທຳອິດກໍເລີຍນັ້ນເນາະ. ໂອ້ ຂຶ້ນມາ ສູງມາ ສູງມາເນາະທຸກຄົນ. ຂ້ານ້ອຍມາທ່ຽວມາຊົມເດີເນາະ. ດອນເກັບນ້ຳເນາະ ເປັນອ່າງໃຫຍ່ພີ່ນ້ອງ ເວລາຝົນຕົກເພິ່ນໄຫຼລົງຫັ້ນເນາະ. ຂຶ້ນສູງໄປເລື້ອຍໆເນາະ ວັດປ່າດ່ານກະຕ່າຍເນາະ. ຫຼືວ່າເພິ່ນຢູ່ພີ້ບໍ່ພີ່ນ້ອງເນາະ ຢູ່ພີ້ເລີນີ້ເນາະ. ຂຶ້ນມາ ຂຶ້ນມາແລ້ວມະນາວແຕກເຫືອກເນາະພີ່ນ້ອງເອີຍ. ສູງມາເລື້ອຍໆເນາະ ສູງມາເລື້ອຍໆໄດ໋. ແຕ່ວ່າອັນນີ້ເພິ່ນແປງເນາະ ບໍ່ແປງທາງ ເພິ່ນປູຄອນກຣີດ ແຕ່ກໍແຕກນຳນີ້ ແຕກນຳພີ່ນ້ອງ. ໂອ້ ເພິ່ນກຳລັງສ້າງນີ້ເນາະ. ໂອ້ ຂຶ້ນສູງດາດຟ້າພຸ້ນພີ່ນ້ອງເອີຍເນາະ. ດາດຟ້າເລີຍ. ນີ້ບັນຍາກາດທີ່ວັດປ່າດ່ານກະຕ່າຍເນາະ ວັດປ່າດ່ານກະຕ່າຍພີ່ນ້ອງ. ເພິ່ນສ້າງເນາະ ຢູ່ໃນປ່າພີ່ນ້ອງ. ຂຶ້ນມາພີ້ ເປັນແບບ ໂອ້ ຄົນລາບປາກພັງເລີຍພີ່ນ້ອງເນາະ. ເພິ່ນສ້າງໄວ້ເພື່ອບາລະມີເນາະ. ອ່າງເພິ່ນຊິລ້ຽງຫັ້ນລ້ຽງນີ້ຕິພີ່ນ້ອງເນາະ. ດອນປຸເບໄມ້ເພິ່ນນີ້ເນາະ. ແຕ່ກີ້ນີ້ຄືຊິມີຍາຄູ ຫຼືວ່າຫຼາຍອົງມາຢູ່ນີ້ເນາະພີ່ນ້ອງ. ເພິ່ນສ້າງບ່ອນອ່າງຈະລ້ຽງຫັ້ນລ້ຽງນີ້ເດ້ພີ່ນ້ອງ. ນີ້ເນາະ ເທິງພີ້ ໂອ້ ມີປາຊິໄດ້ນະພີ່ນ້ອງ. ມີປາເດ້ທຸກຄົນເນາະ. ວັດປ່າດ່ານກະຕ່າຍນີ້ເນາະ ພາພີ່ນ້ອງມາທ່ຽວຊົມມື້ນີ້ ນ້ອງເອີຍ. ຫ້ອງນ້ຳແບບໃນປ່າເລີຍພີ່ນ້ອງ. ມີຮອດອັນເນາະ. ໂອ້ ຢູ່ເທິງດ່ານ ເທິງພູ ເທິງຜາເນາະ ເນາະ. ປາເປັນໝູ່ເປັນຝູງຢູ່ທຸກຄົນ. ໂອ້ ບໍ່ມີແນວເກືອມາເນາະພີ່ນ້ອງ. ມີແນວເກືອເນາະພີ່ນ້ອງ ລຳຍາບຢູ່ນະ ປາເນາະ ປາໃນເດ້ ປາໃນເດ້ທຸກຄົນ. ຢູ່ເທິງພູນີ້ກໍນ້ຳບໍ່ແຫ້ງເສີຍເນາະ. ໂອ້ໂຫ ແລດຕະແລດຕະແລດນີ້ເລີຍ ເປັນພູຢູ່ນະພີ່ນ້ອງ ປາເນາະ. ໂອ້ ວືດວາດວືດວາດຢູ່. ນີ້ບັນຍາກາດເນາະ ຖ້າຜູ້ໃດໄດ້ເຂົ້າມາສຳຜັດກໍຖືວ່າຄັກພີ່ນ້ອງເນາະ. ແຕ່ວ່າມັນເປັນວັດປ່າດ່ານກະຕ່າຍເນາະ ໃບຫູກວາງ ໃບເຂົາກວາງເນາະ. ໂອ້ ພີ່ນ້ອງ ໜ້າເສຍດາຍທີ່ບໍ່ເຫັນຍາຄູເນາະ. ແຕ່ກີ້ຄືຊິມີຍາຄູຢູ່ນະ ມີຍາຄູຍາທ່ານຢູ່. ມາມື້ນີ້ກະບໍ່ເຫັນໃຜທຸກຄົນ. ມາຮອດກັນເນາະ. ມີບໍ່ຫອຍພີ່ນ້ອງ? ກະຕ່າຍກິນໝົດແລ້ວໄປຈັກຫອຍ. ເປັນກຳແພງ ເພິ່ນຊິກະກຽມເຮັດກຳແພງເນາະ. ແລະ ບັນຍາກາດພາຍໃນວັດປ່າດານກະຕ່າຍ. ຈອດລົດໄວ້ແຕ່ລຸ່ມພຸ້ນ ໄປເຂົ້າໄປແລ້ວຈັກພີ່ນ້ອງ. ເມື່ອໄດ້ຂຶ້ນມາທ່ຽວຊົມເນາະ. ນີ້ແຫຼະ ຜູ້ໃດເຫັນຄລິບນີ້ກໍຂໍໃຫ້ໄດ້ບຸນຫຼາຍໆເນາະ. ຊົມບັນຍາກາດພາຍໃນປ່າ ຫຼືວ່າພາຍໃນວັດປ່າດານກະຕ່າຍເນາະ. ຢູ່ແຕ່ເທິງພູພີ້ນ້ອງເນາະ ຢູ່ແຕ່ເທິງພູເຂົາ ຍ່າງຂຶ້ນມາໄດ້ເລີຍ. ມັນເປັນທາງຂຶ້ນມາເນາະ. ຄວາມຈິງນີ້ລົດກໍຂຶ້ນມາໄດ້ເນາະ ລົດຂຶ້ນມາໄດ້ເດ້ ແຕ່ວ່າຄິດວ່າມັນເຂົ້າບໍ່ໄດ້ເນາະ ເຮົາບໍ່ທັນໄດ້ເຂົ້າມາຈັກເທື່ອພີ່ນ້ອງເນາະ ເລີຍເຮັດໃຫ້ຍ່າງເຂົ້າມາເນາະ. ນີ້ແຫຼະບັນຍາກາດ ການສ້າງນີ້ກະແບບມີຄວາມຈະເລີນຮຸ່ງເຮືອງເນາະທຸກຄົນ ແຕ່ວ່າບໍ່ຮູ້ວ່າສາເຫດໃດບໍ່ມີຍາຄູຢູ່ເນາະ. ມີຍາຄູຢູ່ເລີຍພີ່ນ້ອງເນາະ. ທາງນີ້ກໍຈະເປັນທາງລົງເນາະ ນີ້ມາລົງທາງໃໝ່ທຸກຄົນ. ໄດ້ໂອກາດມາຄັ້ງໜຶ່ງເນາະ ເດືອນລະທີ ປີລະຄັ້ງ ກໍເລີຍ ໂອ້ ເສັ້ນທາງລົງພີ່ນ້ອງທຸກຄົນ ເສັ້ນທາງລົງເນາະ ພາຍໃນວັດປ່າດານກະຕ່າຍເດີທຸກຄົນເນາະ. ໂອ້ ມີຮອດຫອຍເຮືອນະທຸກຄົນນະ ຫອຍເຮືອນະ ຫອຍເຮືອ ມັນມາຢູ່ເນາະ ຢູ່ໃນວັດ. ໜ້າເສຍດາຍທີ່ບໍ່ມີຍາຄູຢູ່ພີ່ນ້ອງເນາະ. ນີ້ກໍກ້າເຂົ້າມາເສີຍພີ່ນ້ອງເນາະ ຍ້ອນຄວາມຢາກຮູ້ຢາກເຫັນ ຢາກໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ ຢາກມາສຳຜັດວັດປ່າດານກະຕ່າຍເນາະ. ມາໄດ້ພີ່ນ້ອງ ແຕ່ຢ່າ ບໍ່ຄວນຊິມາຜູ້ດຽວເດ້ ຕອນນີ້ເນາະ ມາໜາວແຕ່ຍັງເຍືອກນະ ບໍ່ມີຍາຄູຢູ່ເນາະ. ໄດ້ພີ່ນ້ອງເອີຍ ບໍ່ເຫັນຍາຄູເນາະ ຂຶ້ນໄປຫາ ງຽບສະຫງັດພີ່ນ້ອງເອີຍ. ຄືຊິແມ່ນເພິ່ນໄປຢູ່ບ່ອນອື່ນແລ້ວເນາະ. ນີ້ສອງບ່ອນ ບ່ອນເອາະນີ້ ເຂົ້າທາງນັ້ນເອາະທາງນີ້ພີ່ນ້ອງ. ບັນຍາກາດເນາະ ແລະ ພາຍທາງນອກນີ້ກໍຈະມີບ່ອນນັ່ງພັກຜ່ອນ ມີສາລາພ້ອມພີ່ນ້ອງເອີຍ ແຄມລິມທາງເລກ 10 ເນາະ.